ກະຊວງການເງິນໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານຊາວໜຸ່ມໃນ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ, ພ້ອມທັງຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ. ກອງປະຊຸມດັ່ງກ່າວ ໂດຍການເປັນປະທານຮ່ວມຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ນາງ ພອນວັນ ອຸທະວົງ ຮອງເລຂາຄະນະບໍລິຫານງານພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ສົມຈິດ ຄຳມຸງຄຸນ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມ, ຫົວໜ້າຫ້ອງການກະຊວງການເງິນ, ສະຫາຍ ນາງ ບົວເລີງຄິນ ດວງສະຫວັນ ປະທານສະຫະພັນແມ່ຍິງ, ຮອງຫົວໜ້າຄັງເງິນແຫ່ງລັດ ແລະ ສະຫາຍ ອຸບັນ ສຸພິດາ ປະທານສະຫະພັນກຳມະບານ, ຫົວໜ້າກົມຈັດຕັ້ງກະຊວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບຜົນງານ 5 ປີ 2021 ຫາ 2025 ແລະ ທິດທາງແຜນການໃນຕໍ່ໜ້າ, ຜ່ານຂໍ້ຕົກລົງວ່າດ້ວຍການຢັ້ງຢືນຂໍ້ແຂ່ງຂັນຊີບຸກ, ພ້ອມທັງມອບໃບຢັ້ງຢືນຊີບຸກ ແລະ ມອບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ຄະນະບໍລິຫານງານຊາວໜຸ່ມກະຊວງການເງິນ, ມອບຫຼຽນຊາວໜຸ່ມຕະລຸມບອນໃຫ້ຄະນະນຳກະຊວງ, ຄະນະບໍລິຫານງານຊາວໜຸ່ມກະຊວງ 40 ສະຫາຍ ແລະ ຜ່ານມະຕິຕົກລົງຮັບຮອງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຊຸດທີ 5. ໂອກາດນີ້ ສະຫາຍ ທອງລີ ສີສຸລິດ ໄດ້ມີຄຳເຫັນຕໍ່ກອງປະຊຸມ, ພ້ອມທັງເນັ້ນບາງບັນຫາສຳຄັນຕື່ມ, ເປັນຕົ້ນແມ່ນເອົາໃຈໃສ່ສືບຕໍ່ສຶກສາອົບຮົມການເມືອງແນວຄິດ, ເຕົ້າໂຮມຄວາມສາມັກຄີ, ປູກຈິດສຳນຶກທີ່ດີໃຫ້ແກ່ຊາວໜຸ່ມດ້ວຍຫຼາຍຮູບການ. ຊາວໜຸ່ມຕ້ອງຫັນທິດລົງກໍ່ສ້າງຮາກຖານ, ປະຕິບັດທິດນຳສາມສ້າງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຕ້ອງອອກແຮງງານຊອກຮູ້ຮ່ຳຮຽນເພື່ອພັດທະນາຕົນເອງ, ແກ້ໄຂປາກົດການຫຍໍ້ທໍ້ໃນໝູ່ຊາວໜຸ່ມ, ມີຄວາມປອດຂາວສະອາດ, ປະຢັດມັດທະຍັດ ແລະ ມີຈັນຍາບັນການເງິນທີ່ດີ, ປັບປຸງການຈັດຕັ້ງຊາວໜຸ່ມໃຫ້ມີຄວາມໜັກແໜ້ນເຂັ້ມແຂງ, ຕັ້ງໜ້າຂະຫຍາຍສະມາຊິກຊາວໜຸ່ມໃຫ້ຫຼາຍຂຶ້ນ, ສ້າງສະມາຊິກຊາວໜຸ່ມໃຫ້ມີເງື່ອນໄຂເຂົ້າເປັນສະມາຊິກພັກໃຫ້ຫຼາຍຂຶ້ນ, ຕ້ອງເອົາໃຈໃສ່ຄົ້ນຄວ້າວຽກງານວິຊາສະເພາະຂອງຕົນທາງດ້ານເຕັກນິກວິທະຍາສາດ ເພື່ອເພີ່ມປະສິດທິພາບ ແລະ ປະສິດທິຜົນໃນການເຮັດວຽກໃຫ້ຫຼາຍຂຶ້ນກວ່າເກົ່າ, ໄປພ້ອມກັບການເສີມຂະຫຍາຍຫົວຄິດປະດິດສ້າງ ຫຼື ປັນຍາປະດິດຕາມສິດ, ພາລະບົດບາດ ແລະ ວິຊາສະເພາະຂອງຕົນ, ເອົາໃຈໃສ່ສົມທົບກັບຫຼາຍພາກສ່ວນທົ່ວສັງຄົມ ໃນການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນໃນຖັນແຖວຊາວໜຸ່ມເຍົາວະຊົນ, ໂດຍສະເພາະບັນຫາຊາວໜຸ່ມຕົກເປັນເຫຍື່ອຂອງສິ່ງເສບຕິດ, ການນຳໃຊ້ສື່ສັງຄົມອອນລາຍ, ການບໍລິໂພກຂໍ້ມູນຂ່າວສານ ແລະ ຄ່ານິຍົມທີ່ບໍ່ຖືກຕ້ອງ, ສືບຕໍ່ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ໃຫ້ປາກົດຜົນເປັນຈິງ, ໂດຍຕິດພັນກັບວິຊາສະເພາະ ແລະ ພາລະບົດບາດຂອງຕົນ, ຕ້ອງຮູ້ຈັກຍາດແຍ່ງຄຳເຫັນຂອງຄະນະພັກ, ຄະນະນຳຂອງຕົນ, ມີຫົວຄິດປະດິດສ້າງໃນການປະຕິບັດໜ້າທີ່, ຮູ້ຈັກຜັນຂະຫຍາຍມະຕິຄຳສັ່ງ ກໍຄືແຜນການຂອງຄະນະນຳ ອອກມາເປັນແຜນການເຄື່ອນໄຫວຂອງໜ່ວຍຊາວໜຸ່ມ. ພ້ອມນີ້ ສະຫາຍ ນາງ ພອນວັນ ອຸທະວົງ ໄດ້ມີຄຳເຫັນວ່າ ຕັ້ງແຕ່ໃດມາ ຊາວໜຸ່ມໄດ້ເປັນກຳລັງສຳຄັນຕົ້ນຕໍ, ປະຈັນບານ ແລະ ກຳລັງໝູນທີ່ໄວ້ວາງໃຈຂອງພັກ, ເປັນແຫຼ່ງສະໜອງກຳລັງແຮງ, ສະຕິປັນຍາ ແລະ ເປັນຜູ້ສືບທອດພາລະກິດປະຕິວັດຂອງຊາດ, ຂອງພັກ ອັນສະຫວ່າງໄສວ ນັ້ນກໍຄື ການເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມສາມັກຄີປອງດອງ, ມີປະຊາທິປະໄຕ, ມີຄວາມຍຸຕິທຳ ແລະ ສີວິໄລ. ດັ່ງນັ້ນ, ຍາມໃດພັກກໍເອົາໃຈໃສ່ສຶກສາອົບຮົມບຳລຸງກໍ່ສ້າງຊາວໜຸ່ມໃຫ້ມີຄຸນທາດການເມືອງໜັກແໜ້ນ ແລະ ຍຶດໝັ້ນຕໍ່ອຸດົມການຂອງພັກ ເພື່ອບັນລຸເປົ້າໝາຍ, ເພື່ອການພັດທະນາ, ເຮັດໃຫ້ປະເທດພວກເຮົາຫຼຸດພົ້ນອອກຈາກສະຖານະພາບຄວາມດ້ອຍພັດທະນາ. ໂອກາດອັນມີຄວາມໝາຍສຳຄັນນີ້, ກອງປະຊຸມໄດ້ມີພິທີຕັດແຖບຜ້າ ແລະ ລັ່ນຄ້ອງເກົ້າບາດ ແລະ ຕອນທ້າຍກອງປະຊຸມ ສະຫາຍ ສົມຈິດ ຄຳມຸງຄຸນ ໄດ້ຂຶ້ນມີຄຳເຫັນໂດຍສັງເຂບວ່າ ກອງປະຊຸມສະຫຼຸບເຄື່ອນໄຫວວຽກງານຊາວໜຸ່ມກະຊວງການເງິນໃນໄລຍະ 5 ປີ 2021 ຫາ 2025 ແມ່ນໄດ້ສຳເລັດລົງຕາມລະດັບຄາດໝາຍທີ່ວາງໄວ້ຢ່າງຈົບງາມ ແລະ ໄດ້ກ່າວປິດກອງປະຊຸມຢ່າງເປັນທາງການ.